ສະບາຍດີ, ມື້ນີ້ພາມາເບິ່ງທີມງານເຈາະນ້ຳບາດານເນາະ. ມື້ນີ້ກະເປັນວັນທີ 2 ເດືອນ 2 ປີ 2025. ຂ້ອຍໄດ້ນັດໃຫ້ເຂົາເຈົ້າມາເບິ່ງເຈາະນ້ຳໃຫ້ເນາະ. ອັນນີ້ເຂົາເຈົ້າກະມາປະມານ 10 ໂມງປາຍແຫຼະ, ນັດເຂົາເຈົ້າມາ 8 ແຕ່ເຂົາເຈົ້າມາຊ້າເນາະ. ຫຼັງຈາກທີ່ເຂົາເຈົ້າມາ ເຂົາເຈົ້າມາເບິ່ງກວດນ້ຳໃຫ້, ຂ້ອຍຢາກໄດ້ໃຫ້ເຂົາເຈົ້າເຈາະບ່ອນນີ້ເນາະ, ເຂົາເຈົ້າມາເບິ່ງກວດແທກນ້ຳໃຫ້ ກະເຈາະໄດ້ຢູ່ຊັ້ນ, ກະເຂົາເຈົ້າກະຖອຍລົດເຂົ້າມາເອົາບ່ອນນີ້ເລີຍ. ອັນນີ້ຂ້ອຍກະຕຽມພື້ນທີ່ເຄຍຮົ້ວໃຫ້ເຂົາເຈົ້າແລ້ວ, ເຂົາເຈົ້າກະມາຮອດກະຖອຍລົດເຂົ້າມາ, ແຕ່ຍັງບໍ່ທັນໄດ້ແລ້ວເທື່ອເນາະ, ເຂົາເຈົ້າຕຽມລົດເຂົ້າມາໄວ້ເພື່ອຈະຕຽມເຈາະ. ອັນນີ້ຈະເປັນເຂົາເຈົ້າແກ່ເຄື່ອງຈັກ, ໜ້າຈະເປັນເຄື່ອງລົມເຂົາເຈົ້າເນາະ ແກ່ມາ. ອັນນີ້ກະກຳລັງຕິດຕັ້ງເຄື່ອງໄມ້ເຄື່ອງມືເຂົາເຈົ້າຢູ່, ເຂົາເຈົ້າໃຊ້ເວລາຕິດຕັ້ງເຄື່ອງມືປະມານຊົ່ວໂມງປາຍ. ຫຼັງຈາກນັ້ນກະໄປພັກກິນເຂົ້າ. ຫຼັງຈາກກິນເຂົ້າມາແລ້ວກະມາເລີ່ມເຈາະ. ອັນນີ້ເຂົາເຈົ້າກະເລີ່ມເຈາະມາໄດ້ສັກພັກໜຶ່ງລະ. ອັນນີ້ກະເຂົາເຈົ້າກະຂຶ້ນໄປຍົມໄປນັ້ນເພື່ອໃຫ້ມັນລົງ. ອັນນີ້ກະຕາມວິທີເຂົາເຈົ້າແຫຼະ, ຂ້ອຍກະບໍ່ຮູ້ຄືກັນເນາະ, ຂ້ອຍກະມີແຕ່ມາຖ່າຍໄວ້ເບິ່ງຊື່. ຄລິບນີ້ກະເບິ່ງກັນໄປຍາວໆເນາະ, ມີບາງຊ່ວງຂ້ອຍກະອາດຊິເວົ້າສຽງໄປນຳ, ບາງຊ່ວງຂ້ອຍກະຊິບໍ່ເວົ້າເນາະ. ກະມີແຕ່ເບິ່ງວິທີເຂົາເຈົ້າເຮັດວຽກ ແລ້ວກະເບິ່ງພາບບັນຍາກາດໄປນຳກັນ. ອັນນີ້ເຂົາເຈົ້າກະໜ້າຈະຕີຕອກໃຫ້ມັນລົງ, ເພາະວ່າບ່ອນດິນທີ່ຂ້ອຍຊື້ໂຕນີ້ນີ້ ບ່ອນໜ້າດິນຂຸດລົງໄປປະມານແມັດໜຶ່ງ ແມັດປາຍ ກະຊິເຈີເປັນໝາກຫີນ ແລ້ວກະເປັນດານຫີນເຂົ້າໄປລະ. ເຂົາເຈົ້າເຈາະໜ້າທຳອິດນີ້ກະໜ້າຈະຍາກໜ້ອຍໜຶ່ງ, ຕ້ອງໄດ້ໃຊ້ເຄື່ອງລົມເຈາະເອົາ. ເວລາເຂົາເຈົ້າເປີດໃຫ້ມັນທັ່ງລົງໄປດິນຈົນສະເໜືອນເລີຍ. ກະຖືວ່າມີໝາກຫີນຫຼາຍເຕີບເນາະ. ຫາລົດມາເຈາະນ້ຳໃຫ້ກະຊົ່ວຊິໄດ້ນີ້ກະໃຊ້ເວລາຊອກມາຫຼາຍເຈົ້າຫຼາຍບ່ອນ, ກະມາໄດ້ຢູ່ເຈົ້ານີ້ເນາະ ທີ່ເຂົາເຈົ້າມາເຈາະໃຫ້. ຢູ່ເຂດບໍລິເວນນີ້ເຂົາເຈົ້າກະເຄີຍມາເຈາະໃຫ້ລະ. ກະໂຊກດີຢູ່ໄດ້ທີ່ຜູ້ທີ່ເຄີຍມາເຈາະຢູ່ເຂດນີ້ໃຫ້ເນາະ, ມັນຈຶ່ງສະບາຍນະ ເພາະວ່າເຂົາເຈົ້າກະຮູ້ຈັກພື້ນທີ່. ທີ່ຈິງເຂົາເຈົ້າກະບໍ່ໄດ້ຢູ່ໄກຈາກບໍລິເວນນີ້ເນາະ, ກະຢູ່ບ້ານໃກ້ໆກັນແຫຼະ. ຕິດຕໍ່ໄປຕິດຕໍ່ມາກະພໍດີຖືກເຈົ້ານີ້. ອັນນີ້ກະເປັນຂັ້ນຕອນເຂົາເຈົ້າເຈາະນ້ຳ. ອັນນີ້ກະມີແຕ່ເບິ່ງໄປເນາະ, ບາງຊ່ວງຂ້ອຍກະຊິບໍ່ໄດ້ເວົ້າລະບາດນີ້. ຖ້າເບິ່ງລຸ້ນໄປນຳກັນເນາະ ວ່າຊິໄດ້ຄວາມເລິກຈັກແມັດ ແລະ ຊິເຫັນນ້ຳຈັກແມັດເນາະ. ມີແຕ່ຖ້າເບິ່ງລຸ້ນໄປນຳກັນ. ຂ້ອຍກະກະໄວ້ຢູ່ປະມານລະດັບ 30 ປາຍ ຫຼື 40 ເພາະວ່ານ້ຳທີ່ເຂົາເຈົ້າເຈາະຢູ່ບໍລິເວນເຂດນີ້ກະຢູ່ທີ່ປະມານ 40 ບາງບ່ອນກະ 30 ປາຍ. ອັນນີ້ກະບໍ່ຮູ້ຄືກັນເນາະ, ມີແຕ່ຖ້າເບິ່ງໄປນຳກັນລະ. ຫຼັງຈາກທີ່ເຈາະມາໄດ້ໄລຍະໜຶ່ງ ເຂົາເຈົ້າກະເຈາະລົງໄປໄດ້ເລິກປະມານ ໜ້າຈະ 8 ແມັດ ຫຼື 7 ແມັດປາຍເນາະ. ອັນນີ້ເຂົາເຈົ້າກະເອົາທໍ່ລົງໄປທໍ່ໜຶ່ງລະ. ທໍ່ນີ້ຈະເປັນທໍ່ລອຍເນາະ, ຄວາມໜາກະບໍ່ຮູ້ຄືກັນວ່າໜາເທົ່າໃດ. ອັນນີ້ທໍ່ລອຍ ຫຼືວ່າທໍ່ 10 ເຊັນ, ເຂົາເຈົ້າຈະໃສ່ລົງຢູ່ສອງທໍ່. ອັນນີ້ເປັນທໍ່ກັນເຈື່ອນ. ໃນໃຈຂ້ອຍກະຢາກໃຫ້ເຂົາເຈົ້າໃສ່ລົງໄປເລິກໆຫຼາຍໆທໍ່ເນາະ, ແຕ່ວ່າເຂົາເຈົ້າຊິໃສ່ໃຫ້ແຕ່ລົງໄປຮອດດານຫີນທີ່ເປັນຫີນແຂງ. ໃສ່ຮອດຊ່ຳນີ້ກະພໍລະເພິ່ນວ່າ. ອັນນີ້ເຂົາເຈົ້າກະໃສ່ໜ້າຈະໄດ້ຢູ່ແຕ່ສອງທໍ່ນີ້ແຫຼະ. ອັນນີ້ກະຕຽມເອົາທໍ່ລົງ ເປັນທໍ່ທີສອງເນາະ, ທໍ່ທຳອິດເຂົາເຈົ້າກະເອົາລົງໄປລະ. ອັນນີ້ເຂົາເຈົ້າກະກຳລັງທາກາວຕຽມເອົາທໍ່ລົງ. ກະມີແຕ່ມາເບິ່ງເນາະ ເບິ່ງວິທີເຂົາເຈົ້າເຮັດວຽກວ່າເຂົາເຈົ້າເຮັດວຽກຈັ່ງໃດ. ຂ້ອຍກະບໍ່ເຄີຍເຫັນເຂົາເຈົ້າເຈາະນ້ຳບາດານຈັກເທື່ອ. ທີມງານເຂົາເຈົ້າມາມື້ນີ້ກະມີຢູ່ສີ່ຄົນເນາະ ທີ່ເຂົາເຈົ້າເຮັດວຽກ. ຖ້າຜູ້ໃດສົນໃຈນ້ຳເນາະ ຢາກເຈາະນ້ຳຢູ່ເຂດບ້ານຈຳປາ ບໍລິເວນເຂດມາແຖວທາງຕາດມູນ ກະຕິດຕໍ່ມາໄດ້ເນາະ, ດຽວຂ້ອຍຊິເອົາເບີເຂົາເຈົ້າໃຫ້ ຄັນວ່າຜູ້ໃດຢາກເຈາະ. ສ່ວນລາຄາເຈາະແມ່ນຢູ່ບ່ອນດິນຂ້ອຍນີ້ ເຂົາເຈົ້າເອົາຢູ່ 8 ລ້ານເນາະ, ຊຶ່ງແຕ່ລະເຂດແຕ່ລະບ່ອນລາຄາກະບໍ່ທໍ່ກັນໄດ໋. ຄັນວ່າຜູ້ໃດສົນໃຈເຈາະກະລອງຕິດຕໍ່ເບິ່ງເນາະ. ບໍລິເວນເຂດນີ້ເຂົາເຈົ້າກະເຈາະມາຫຼາຍລະ. ອັນນີ້ຂ້ອຍໃຫ້ເຂົາເຈົ້າມາເຈາະໃນລາຄາ 8 ລ້ານກີບ ລວມທໍ່ກັນເຈື່ອນໂຕນີ້. ສ່ວນເປັນໄດ ແລ້ວກະເປັນອຸປະກອນຢ່າງອື່ນ ແມ່ນເຮົາໄດ້ຊື້ຕ່າງຫາກເນາະ. ແລ້ວກະຄ່າຕິດຕັ້ງ ຂັ້ນຕອນຕິດຕັ້ງທໍ່ກັບໄດ ແມ່ນເຂົາເຈົ້າກະເປັນຄົນຈັດການໃຫ້ເຮົາ. ມີແຕ່ເຮົາໄປຊື້ໄດ ແລ້ວກະຊື້ສາຍໄຟ ຊື້ທໍ່ນັ້ນມາເພີ່ມອີກຕື່ມເນາະ. ເຂົາເຈົ້າມີແຕ່ໄລ່ຄ່າເຈາະ ແລ້ວກະຄ່າທໍ່ກັນເຈື່ອນອັນນີ້ນີ້. ໂຕນີ້ຈະເປັນດິນທີ່ເຂົາເຈົ້າເຈາະຂຶ້ນມາເນາະ, ກະມີດິນຫຼາຍຊັ້ນຢູ່. ຫຼັກໆຈະເປັນຂີ້ຝຸ່ນ ຂີ້ຝຸ່ນຂອງຫີນຫັ້ນນະ, ເປັນດ້ານຫີນແຫຼະເນາະ ທີ່ເຂົາເຈົ້າເຈາະຂຶ້ນມາ ຍັງບໍ່ທັນຮອດຊາຍເທື່ອ. ອັນນີ້ເຂົາເຈົ້າກະຕຽມຕິດຕັ້ງທໍ່ກັນເຈື່ອນລົງໄວ້ໃຫ້. ອັນນີ້ກະບໍ່ຮູ້ວ່າຍັງອີກດົນປານໃດເນາະ ຊຶ່ງຈຶ່ງຊິຮອດນ້ຳໄວໆ ເພາະວ່າຂ້ອຍກະຢາກໃຫ້ມັນເຫັນນ້ຳໄວໆເດ້ ເພາະວ່າມື້ນີ້ກະເປັນມື້ວັນອາທິດທີ່ນັດເຂົາເຈົ້າມາເຈາະ. ຂ້ອຍກະມີແຕ່ເວລາແຕ່ມື້ດຽວ, ຄັນວ່າເຈາະຮອດນ້ຳພາຍໃນມື້ນີ້ ຫຼືວ່າໄດ້ນ້ຳໄວກະຈະດີເນາະ ເພາະວ່າມີເວລາຢູ່ນີ້ແຕ່ມື້ດຽວ. ກະມີແຕ່ຖ້າເບິ່ງກັນໄປຕໍ່ໆເນາະ ວ່າເຂົາເຈົ້າຊິເຈາະໄປໄດ້ຈັກແມັດ ຈຶ່ງຊິເຫັນນ້ຳ. ມາຮອດຕອນນີ້ເຂົາເຈົ້າກະເຈາະລົງມາຮອດ ໜ້າຈະເຈີເປັນຊັ້ນດິນຊາຍເນາະ. ສັງເກດເບິ່ງດິນທີ່ມັນຂຶ້ນມານີ້ຈະເປັນດິນທີ່ຊຸ່ມໆ ປຽກໆ ໜ້ອຍໜຶ່ງ. ດຽວຊິຊູມໃຫ້ເບິ່ງເນາະ. ອັນນີ້ຄິດວ່າໜ້າຈະເປັນຊັ້ນດິນຊາຍລະ. ດຽວຈັກໜ້ອຍຊິພາເຂົ້າໄປເບິ່ງ. ມີແຕ່ຖ້າເບິ່ງເຂົາເຈົ້າເຈາະໄປຕື່ມກັນເນາະ. ຫຼັງຈາກທີ່ເຂົາເຈົ້າພັກກິນເຂົ້າສວຍເນາະ ກະຢູ່ປະມານບ່າຍໂມງປາຍ ເຂົາເຈົ້າກະໄປກິນເຂົ້າລະ. ອັນນີ້ຂ້ອຍກະມາເບິ່ງຖ່າຍຂີ້ດິນທີ່ເຂົາເຈົ້າເຈາະຂຶ້ນມາໃຫ້ເບິ່ງເນາະ. ມັນຈະເປັນລັກສະນະເປັນດິນຊຸ່ມໆໜ້ອຍໜຶ່ງ ແລ້ວກະໜ້າຈະເປັນດິນຂີ້ຊາຍ ມັນຈະມີຊາຍປົນຫີນອ່ອນໆໜ້ອຍໜຶ່ງ. ສັງເກດເບິ່ງ ອັນນີ້ຈະເປັນຊັ້ນດິນທີ່ເຂົາເຈົ້າຂຸດຂຶ້ນມາ ຫຼືເຈາະຂຶ້ນມາ ມັນຈະມີຫຼາຍໆຊັ້ນແບບຊີ້. ສ່ວນຫຼາຍຈະເຫັນເປັນຊັ້ນຂີ້ຫີນ ເປັນຫີນທີ່ເຂົາເຈົ້າເຈາະບົດຂຶ້ນມາ. ອັນນີ້ກະເປັນເຄື່ອງຈັກລົມເຂົາເຈົ້າ. ອັນນີ້ສຽງແຮງ ດັງແຮງຂະໜາດໃດ ຢູ່ໃກ້ໆກະຍັງໄດ້ຍິນສຽງ. ເຂົາເຈົ້າຈະໃສ່ທໍ່ເຂົ້າມາ ໄລຍະກະໄກເຕີບເນາະ ປະມານ 10 ປາຍແມັດລະ. ຕອນທຳອິດຂ້ອຍຄິດວ່າມັນຈະມີແຕ່ບ່ອນອັນນ່າ ເປັນເຄື່ອງຈັກທີ່ຢູ່ໃນລົດຮຸນໄດນີ້ ແຕ່ທີ່ຈິງແລ້ວກະບໍ່ແມ່ນເນາະ ມັນຍັງມີຈັກອີກຕື່ມໂຕໜຶ່ງທີ່ພາໄປເບິ່ງເມື່ອກີ້ ເພາະວ່າຂ້ອຍກະບໍ່ເຄີຍເຫັນເຂົາເຈົ້າເຈາະນ້ຳວ່າເຂົາເຈົ້າໃສ່ຈັ່ງໃດ. ອັນນີ້ກະເປັນພາບບັນຍາກາດຊ່ວງຕອນສວຍເນາະ ທີ່ພັກຜ່ອນກິນເຂົ້າສວຍ ແລ້ວກະເລີຍມາຖ່າຍໃຫ້ເບິ່ງ. ມີແຕ່ຖ້າຕິດຕາມເບິ່ງໃນຄລິບຕໍ່ໄປເນາະ ດຽວຊິມາຕັດໃຫ້ເບິ່ງ ຕັດລົງໃຫ້ເບິ່ງອີກຕື່ມ.